ສະບາຍດີເພື່ອນໆ, ມີໂອກາດໄດ້ມາແບ່ງປັນປະສົບການ ຄືເຄີຍຮູ້ນຳກັນເນາະ, ເພິ່ນວ່າສຸຂະພາບດີເປັນລາບອັນປະເສີດ. ເປັນຄົນໜຶ່ງ ເລື່ອງຂອງເລື່ອງກໍຄື ມີບັນຫາກ່ຽວກັບລຳໄສ້ມາແຕ່ອາຍຸຍັງນ້ອຍ ແລ້ວກໍກ່ຽວກັບການໃຊ້ຊີວິດນີ້ແຫຼະ ການກິນຢູ່. ເປັນຄົນໜຶ່ງທີ່ກິນເຜັດເຜັດ ແບບວ່າກິນນຳກັນກັບໝູ່ນີ້ ຄົນອື່ນນັ້ນນ້ຳຕາຈົນອອກ ແຕ່ວ່າຕົວເອງຫັ້ນຍັງເຜັດ ເຜັດເທົ່າໃດແຮ່ງແຊບ ແລ້ວກໍກິນຕໍ່ເນື່ອງມາ. ພໍດີໄລຍະໜຶ່ງກະເຈັບທ້ອງເນາະ ແລ້ວກໍເລີຍໄປກວດ ໄປກວດຢູ່ຄລີນິກ ເພິ່ນວ່າກະເພາະລຳໄສ້ອັກເສບ ເພິ່ນກໍເອົາຢາມາໃຫ້ ເອົາຢາມາໃຫ້. ເປັນຄົນໜຶ່ງທີ່ບໍ່ມັກກິນຢາປານໃດ ແລ້ວກໍເລີຍມີສະໝຸນໄພໂຕໃດເນາະທີ່ວ່າຊ່ວຍແບບລຳໄສ້ບາດບໍ່ ຄິດວ່າ ແລ້ວກໍເລີຍໄປເອົາຂີ້ໝິ້ນເນາະມາກິນ ກິນຫຼາຍ ແຕ່ວ່າອາການກໍຍັງເຈັບຢູ່ ກໍເລີຍຕັດສິນໃຈກິນຢາທີ່ໝໍເອົາໃຫ້ ແລ້ວກໍກິນມາ ຄິດວ່າກິນຢານີ້ຊິດີ ພັດແຮ່ງເຈັບກວ່າເກົ່າ ແບບທົນບໍ່ໄດ້ ແຕ່ວ່າຕ້ອງກິນຕໍ່ ກິນສອງສາມມື້ກໍອາການດີຂຶ້ນ ເລີຍໄປຫາໝໍ ຖາມໝໍ ໝໍເພິ່ນເວົ້າວ່າດີແລ້ວ ເພາະວ່າຢານີ້ມັນໄປທົບກັບພະຍາດນະ ຖືກແລ້ວ ໃຫ້ກິນຕໍ່ ກໍເລີຍມາກິນຕໍ່ ມາກິນຕໍ່ກະສຸຂະພາບກະແບບວ່າບໍ່ເຈັບເນາະ ຮູ້ສຶກດີຂຶ້ນ ແຕ່ວ່າກິນເຜັດບໍ່ໄດ້ຄືເກົ່າ ແລະ ເວລາເຮົາກິນຫຍັງຜິດໜ້ອຍໜຶ່ງກໍຕ້ອງມາເຈັບອີກ ແລ້ວກໍເປັນຄົນໜຶ່ງທີ່ບໍ່ຢາກກິນຢາຫັ້ນນະ ແລ້ວກໍມອງຫາຊິກິນໂຕໃດດີ ທີ່ວ່າບໍ່ແມ່ນເປັນຢາ ສະໝຸນໄພໂຕໃດຊິຊ່ວຍໄດ້. ພໍດີໂຊກດີໄດ້ມາຮູ້ຈັກກັບຜະລິດຕະພັນໂຕເຊເວລາພລັສ ກໍຄືນ້ຳຫວານ ໂຕນີ້ເປັນນ້ຳຫວານພັນບາບາເດນຊີດ ເປັນພັນມາຈາກອາຟຣິກາໃຕ້ ແລະ ເປັນອໍແກນິກພ້ອມ. ເພິ່ນບອກວ່າໂຕນີ້ນີ້ມັນຊິດີຫຼາຍຢ່າງເນາະ ມີສັບພະຄຸນທາງຢາແບບ 200 ກວ່າຢ່າງ ທີ່ເຮົາມີອາການເປັນເບົາຫວານແບບນີ້ ຄວາມດັນ ກົດໄຫຼຍ້ອນ ກະເພາະລຳໄສ້ ທີ່ເພິ່ນເວົ້າ ແລ້ວກໍພໍດີມີຫຼາຍຢ່າງທີ່ວ່າເພິ່ນສາມາດດູແລໄດ້ເນາະ ໂຕນ້ຳຫວານນີ້ ແລ້ວກໍພໍດີຕົງກັບຜູ້ຂ້າພະເຈົ້ານັ້ນເປັນກະເພາະລຳໄສ້ ກໍເລີຍຕັດສິນໃຈເອົາມາກິນເບິ່ງ ກິນເບິ່ງເດືອນໜຶ່ງເນາະ ຕິດຕໍ່ກັນໝົດສາມຂວດ ແລ້ວອາການນັ້ນຮູ້ສຶກວ່າດີຂຶ້ນ ສິ່ງທີ່ໄດ້ຄືຫຍັງ ນອນຫຼັບເລິກຂຶ້ນກວ່າເກົ່າ ແລ້ວກະເລື່ອງກະເພາະລຳໄສ້ກະຮູ້ສຶກດີ ຄືເຮົາສາມາດມາກິນເຜັດໄດ້ເປັນປົກກະຕິເນາະ. ແຕ່ວ່າອັນນີ້ຄືສິ່ງທີ່ປະທັບໃຈໃນນ້ຳຫວານໂຕເອເຊເວລາ. ຂໍຂອບໃຈຄຸນໝໍທີ່ເພິ່ນຜະລິດຕະພັນດີໆນີ້ມາໃຫ້ເຮົາໄດ້ດູແລສຸຂະພາບເນາະ ແລະ ຖ້າໃຜທີ່ວ່າມີບັນຫາ ຫຼື ບໍ່ທັນມີບັນຫາກ່ຽວກັບສຸຂະພາບ ກະຖ້າວ່າມີບັນຫາແລ້ວ ແລະ ເຮົາແບບວ່າເຮົາເຄີຍໃຊ້ໂຕອື່ນ ແຕ່ມັນຍັງບໍ່ຕອບໂຈດ ກໍລອງຕັດສິນໃຈມາໃຊ້ໂຕນີ້ ຄືກັບຂ້າພະເຈົ້າໃຊ້ ແລ້ວຊິຮູ້ວ່າດີແບບໃດ. ແລະ ໂຕນີ້ໃຜແດ່ກິນໄດ້ ກິນໄດ້ທັງເດັກນ້ອຍກິນໄດ້ ຜູ້ໃຫຍ່ກໍກິນໄດ້ເນາະ. ຖ້າວ່າຄລິບນີ້ເປັນປະໂຫຍດເນາະ ກໍຊ່ວຍກົດໄລ ກົດແຊ ກົດຕິດຕາມ ເພື່ອສົ່ງຕໍ່ສິ່ງດີໆໃຫ້ຄົນທີ່ເຮົາຮັກ. ຂໍກ່າວຄຳວ່າ ສະບາຍດີ.